ເຈົ້າ ສະບາຍດີຕອນເຊົ້າ ມື້ນີ້ຈະພາທຸກຄົນມາຮັບຊົມເບິ່ງບັນຍາກາດຕອນເຊົ້າເນາະ ມາເບິ່ງດອກເຫັດນຳກັນວ່າມັນໄດ້ຫຼາຍໜ້ອຍສ່ຳໃດເນາະ ມາລຸ້ນນຳກັນເດີ ມາເກັບເບິ່ງໄດ້ຫຼາຍສ່ຳໃດ ມາລຸ້ນເບິ່ງນຳກັນເລີຍ. ນີ້ຊິອາກາດເຢັນໆ ໜ້ອຍໜຶ່ງຕອນເຊົ້າ ເຂົ້າມາເບິ່ງເຫັດ ມາ ນີ້ ອອກມາແລ້ວ ນີ້ ງາມຫຼາຍ ໂອ້ຍ ງາມແທ້ໆ ອັນນີ້ ນີ້ ມັນກຳລັງເຈາະ ນີ້ ກຳລັງເຈາະຫຼາຍ ເອີ ງາມຫຼາຍ ງາມຫຼາຍ ກຳລັງເຈາະອອກມາ ຕົວໃຫຍ່ກໍມີ ເອີ ຕົວໃຫຍ່. ການອອກດອກເຫັດນີ້ມັນຈະບໍ່ສະໝ່ຳສະເໝີກັນເນາະ ນີ້ກຳລັງເຈາະ ຈັ່ງນີ້ກໍມີ ຍັງບໍ່ທັນເຈາະກໍມີ ມັນຈະບໍ່ພ້ອມກັນນະ. ຈຳນວນນີ້ມັນຈະອອກຊຸດດຽວກັນແຫຼະ ອອກໄປ ບໍ່ສະໝ່ຳສະເໝີກັນນະ ຈະດອກໃຫຍ່ດອກນ້ອຍ. ດອກເຫັດ ຖ້າເຮົາໄດ້ເກັບເທື່ອໜຶ່ງແລ້ວ ມັນຈະໄວສຸດກໍແມ່ນ3 ມື້ 5 ມື້ ຫຼືວ່າ7 ມື້ເນາະ ມັນກໍບໍ່ແນ່ນອນ ອີງຕາມຄວາມຊຸ່ມຊື່ນຂອງກ້ອນເຊື້ອເຫັດເນາະ. ອີງໃສ່ ອັນນ່າ ຄວາມຊຸ່ມຊື່ນໃນໂຮງເຮືອນເຫັດ ຄວາມຊຸ່ມຊື່ນໄວມັນຈະອອກໄວນະ. ນີ້ ງາມຫຼາຍ ງາມຫຼາຍ. ດຽວຈະມາເກັບ ຈະມາເກັບ ມັນຈະໄດ້ຫຼາຍໜ້ອຍສ່ຳໃດ. ນີ້ ດອກໃຫຍ່. ເກັບໃສ່ກະຕ່າ. ເລືອກເກັບຕົວໃຫຍ່ກ່ອນ. ຕອນເຊົ້ານີ້ອາກາດເຢັນ ມີຄວາມຊຸ່ມຊື່ນດີຢູ່ ຕອນເວັນເນາະ ຕອນສວຍ ໂອ້ ຄວາມຮ້ອນ ຮ້ອນເອົ້າ ເຮັດໃຫ້ໂຮງເຮືອນເຫັດຂາດຄວາມຊຸ່ມຊື່ນ ເຮັດໃຫ້ດອກເຫັດມັນຈະ ຫ່ຽວແຫ້ງໄດ້ງ່າຍເນາະ ໄດ້ຫົດນ້ຳຫຼາຍ ຫົດນ້ຳຫຼາຍກໍປຽກ. ສຳຄັນເວລາຫົດນ້ຳ ບໍ່ໃຫ້ນ້ຳເຂົ້າປາກ ນ້ຳເຂົ້າປາກມັນຈະເຮັດໃຫ້ຖົງກ້ອນເຊື້ອເນົ່າ ຈະມີໜອນເຂົ້າໄປເນາະ ອັນນີ້ຕ້ອງເອົາໃຈໃສ່ເປັນພິເສດໃນການດູແລຮັກສາ. ເຮົາຈະເລືອກເອົາດອກໃຫຍ່ໆ ຈະມາເລືອກເກັບອັນໃຫຍ່. ດອກເຫັດນີ້ ຖ້າວ່າມັນປົ່ງແຈ່ນີ້ອອກມານີ້ ມັນຈະບໍ່ມີຄວາມຊຸ່ມຊື່ນ ມັນຈະຫ່ຽວໄວ ແຫ້ວໄວສຸດ. ຖ້າວ່າມັນອອກທາງໃນອອກມານີ້ ເຈາະທາງໃນກາງທົ່ງອອກມານີ້ ມັນຈະເຮັດໃຫ້ດອກເຫັດມີຄວາມຊຸ່ມຊື່ນພຽງພໍ ແລ້ວມັນຈະບໍ່ແຫ້ວ. ຖ້າມັນອອກແຈ່ໃດແຈ່ໜຶ່ງອອກມານີ້ ມັນຈະຂາດຄວາມຊຸ່ມຊື່ນ ເພາະວ່າຊ່ວງນີ້ອາກາດຮ້ອນ ຈະຂາດນ້ຳຫຼໍ່ລ້ຽງ. ນີ້ ງາມຫຼາຍ ງາມຫຼາຍ. ນີ້ ພໍດີໄດ້ກະຊາໜຶ່ງ. ໄດ້ສ່ຳນີ້ເນາະ ຈະໄດ້ຢູ່ໂລໜຶ່ງ ໂລປາຍເນາະ. ໄດ້ເກັບມື້ລະເລັກມື້ລະນ້ອຍ. ງາມຢູ່ ງາມຢູ່. ນີ້ ແລ້ວເປັນຈັ່ງໃດ ຝາກຕິດຕາມຮັບຊົມຄລິບຕໍ່ໄປ. ຂອບໃຈທີ່ຕິດຕາມຮັບຊົມ.